ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼື ຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດ ເຊັ່ນເກົ່າເຊັ່ນເຄີຍທຸກຄົນເນາະ. ມື້ນີ້ບ່າວສີລັດກໍໄດ້ພາມາຫາທາງຜູ້ສາວໂສດ ທຸກຄົນ ເປັນສາວໂສດລຸ້ນໃຫຍ່ເນາະ ອາຍຸກໍປະມານ 40 ກວ່າໆນີ້ແຫຼະທຸກຄົນເນາະ. ມີລູກຢູ່ສາມຄົນ ຫຼາຍໆຄົນກໍອາດຈະຮູ້ຈັກ ບາງຄົນກໍອາດຈະຍັງບໍ່ຮູ້ເນາະ. ແຕ່ຄືມາມື້ນີ້ກໍຄືມາເປີດໃຈເພິ່ນທຸກຄົນເນາະ ເພິ່ນຢາກສ້າງຄອບຄົວ ຫຼືວ່າຢາກໄດ້ສາມີທຸກຄົນເນາະ. ໄປ ຈັ່ງໃດກໍຊິເປັນແນວໃດທຸກຄົນເນາະ ຫຼືວ່າ FC ຄົນໃດມັກຮັກສົນໃຈກໍເບິ່ງຄລິບນີ້ກ່ອນເນາະ ແລ້ວຈັ່ງຄ່ອຍວ່າກັນທຸກຄົນເນາະ. ຫຼືວ່າເບິ່ງຄລິບນີ້ຈົບແລ້ວ ຢາກໂອ້ຢາກລົມ ມັກກໍທັກທາຍເຂົ້າມາໄດ້ທຸກຄົນເນາະ. ເຮົາກໍມີເຟສມີລາຍໃຫ້ຫັ້ນແຫຼະທຸກຄົນເດີ. ໄປ ຈັ່ງໃດກໍໄປຟັງເລື່ອງລາວຂອງສາວໂສດຄົນນີ້ກັນເລີຍທຸກຄົນ. ເຫຼື້ອມຕາເນາະ. ໂອເຄທຸກຄົນເນາະ. ມື້ນີ້ກໍຍັງເປັນທາງການທຸກຄົນເນາະ ມາຫາທາງເອື້ອຍເພິ່ນຄືເກົ່າເນາະ. ໂດຍ ສະບາຍດີ. ເຈົ້າ ສະບາຍດີ. ສະບາຍດີທຸກຄົນ. ມື້ນີ້ກໍມີໂອກາດໄດ້ມາຢ້ຽມມາຢາມກັນອີກ ມື້ນີ້ກໍໄດ້ ໃນຮອບຈັກເດືອນ? ຖືວ່າຫຼາຍເດືອນເຕີບເນາະ. ຕັ້ງແຕ່ເປີດໃຈໄປໃນມື້ນັ້ນທຸກຄົນເນາະ. ຈົນຮອດມື້ນີ້ຍັງຄືເກົ່າ. ໂດຍ ເປັນໃດເອື້ອຍ ມີຄົນໂອ້ຄົນລົມຢູ່ບໍ່ເອື້ອຍ ທຸກມື້ນີ້? ບໍ່. ບໍ່ມີຈັກຄົນແລ້ວບໍ່? ເຂົ້າມາມັນບໍ່ເປັນຕາ ຈັກເຂົາແບບໃດຫັ້ນນະ. ເຮົາພັດເຮົາຄົນຈິງຈັງເນາະ. ນີ້ລົມຫຼິ້ນໆ ຫົວໆ ເຮົາລະຂີ້ຄ້ານ. ໂອ້ ລົມແລ້ວລົມແທ້ເນາະ. ເຮົາຄົນຮ້ອຍຢູ່ແລ້ວ ເຂົາພັດບໍ່ຮ້ອຍນຳເຮົາ ເຮົາຂີ້ຄ້ານ. ມີແຕ່ຄົນເຂົ້າມາ ແຕ່ບໍ່ມີຄົນຮ້ອຍ. ແມ່ນ. ສະແດງວ່າໄດ້ແຕ່ຜູ້ 50 50 ກໍບໍ່ໄດ້. 50 ກໍບໍ່ ໄດ້ແຕ່ສົມມຸດວ່າ 100 ໄດ້ແຕ່ຂຶ້ນສອງຂີດ. ເອົາ ໂອ້ ຄືຊິຂຶ້ນໜ້ອຍແທ້. ປະເພດນີ້ແຫຼະ ເຮົາກໍຂີ້ຄ້ານນະ. ໂອ້ ສະຫຼຸບແລ້ວສະຖານະຫົວໃຈນີ້ຍັງວ່າງຄືເກົ່າ. ປ້າ ທັງສີ່ຫ້ອງ. ວ່າງໝົດສີ່ຫ້ອງເລີຍ. ບໍ່ໄດ້ວ່າງຫ້ອງດຽວ ວ່າງທັງສີ່ຫ້ອງ. ໂດຍ ຜູ້ຈົບຜູ້ງາມຂຶ້ນກວ່າເກົ່າ ງາມຂຶ້ນແຕ່ລະມື້. ກິນນອນ ກິນນອນ ແຂກບໍ່ມີເລີຍກໍວ່າງ ກິນນອນ. ເປັນລູກຄ້າບໍ່ຄ່ອຍມີ ເປັນແນວໃດ? ແມ່ນ ຊ່ວງນີ້ມັນຮ້ອນແດ່ ມັນບໍ່ຄືຍາມໜາວ ກັບຍາມງານແລ້ວພໍໄດ້. ເອີ ຊ່ວງນີ້ແຫຼະ ກິນນອນບໍ່ໄດ້ເນາະ ຊ່ວງນັ້ນນະ. ບໍ່ໄດ້ ຊ່ວງນີ້ລູກຄ້າ ແທບບໍ່ມີເວລາກິນ. ແຕ່ໃກ້ຍາມເຂົ້າມາໄດ້ງານນີ້ນະເນາະ. ງານກະນ້ຳມັນມັນແພງ ທຸກມື້ນີ້ ເບິ່ງແມ່ ບໍ່ໄດ້ມີລົດທ່ຽວຊ້ຳ. ສ່ຳຊ່ວງໂຄວິດເລີຍ. ເປັນຈັ່ງໃດເອື້ອຍ ມື້ນີ້ກໍຄືຢາກເປີດໃຈອີກເນາະ. ເປີດໃຈຜູ້ບ່າວອີກແມ່ນບໍ່? ຫາໂລດນະ ຫາມາໂລດ. ຫາໂລດແມ່ນບໍ່? ຫາແນວຊິເປັນຕາໄດ້ກິນແດ່. ມີແຕ່ ຫາມາແລ້ວຕ້ອງເອົາໄດ້ຊະບັດນີ້. ເອົາ ຄະແນນມັນເປັນຕາເນາະ. ນີ້ຍັງຊີ້ນຍັງບໍ່ທັນຫຍ້ຳ ພັດຢາກໂຜມາ ເປັນບ້າບໍ່? ຂ້ອຍບໍ່ເອົາຄືກັນເດ້ ຂ້ອຍກໍຫາເງິນໄດ້ກິນຢູ່. ເອີ ຢາກໄດ້ແບບໃດຊະເອື້ອຍ ບໍ່ຢາກໄດ້ຄູ່ນີ້ນະ? ເອົາ ກໍບໍ່ແມ່ນວ່າຢາກໄດ້ແບບໃດ ໜຶ່ງມາເຮົາລົມກັນນະ ເຮົາລົມນີ້ບັດເຕີມເງິນເຮົາກໍຕ້ອງເຕີມເນາະ. ເຈົ້າບໍ່ຢາກລົມລ້າໆ ລົມຊື່ໆ ຊິໃຫ້ເຮົາຂໍ ເຮົາກໍໃຫຍ່ແລ້ວ ເຮົາກໍຫາເງິນກິນເອງເປັນຢູ່. ໂດຍ ຕ້ອງເຂົ້າໃຈເນາະ. ປຽບທຽບຂ້ອຍເປັນຜູ້ຊາຍນີ້ ຂ້ອຍຢາກລົມຜູ້ແສບຜູ້ສາວນີ້ ເຮົາຕ້ອງຊັບພອດເຂົາໜ້ອຍໜຶ່ງ. ໂດຍ ບໍ່ຫຼາຍກະ ອ້າວ ຢອດນ້ຳໜ້ອຍໜຶ່ງເລີຍເນາະ. ຢູ່ໆ ພັດຢາກມາເຫັນໜ້າໂລດ ພັດຊີ້ນບໍ່ໄດ້ຫຍ້ຳ ພັດຊິກະດູກແຂນຄໍ ຂ້ອຍບໍ່ໄດ້ວ່າເດ້. ເອີ ມີແຕ່ຢາກມາຫາໂລດບໍ່? ເອີຍ ເອີ ບໍ່ແມ່ນເພິ່ນມາແລ້ວເພິ່ນຊິຖິ້ມປຸໃຫ້ເອື້ອຍ. ໂອ້ຍ ບໍ່ມີດອກ ຄັນໄລຍະລົມກັນຍັງຂີ້ຖີ່ເລີຍ ເຊີນຊາດໜ້າຕອນບ່າຍໆ. ເຊົາແມ້. ຈະຕາຍແບບວ່າຢາກລົມຊື່ໆ ວ່າໄງເນາະ. ແມ່ນ ແບບຢາກລົມ ຄືຢາກຄົນແບບຢາກລົມ ແບບແກ້ເຫງົາຫັ້ນນະ ແບບວ່າງຢາກລົມແບບນີ້ຫັ້ນນະ. ໂອ້ ເຮົາພັດຄືເຮົາກັບຄົນແບບເຮົາຄົນຈິງຢູ່ແລ້ວ ຄົນບໍ່ແມ່ນວ່າອັນນັ້ນອັນນີ້ນະ. ໂສດມາກະດົນເລີຍເນາະ. ໂອ້ ເຮົາເພິ່ນລົມແບບຈິງ ເພິ່ນຢາກລົມໄດ້ ເພິ່ນຢາກເອົາອີ່ຫຼີເນາະ. ລູກເຮົາກໍເລີ່ມໃຫຍ່ແລ້ວເດ້ ເຮົາກໍຢາກເລີ່ມວ່າ ເອີ ໄປຫຼິ້ນໄປທ່ຽວໄດ້ບໍ່ ໂອນເງິນມາເຮົາ ເຮົາກໍໄປໄດ້ ໄປຫຼິ້ນໄປທ່ຽວກະ. ຄັນຖ້າວ່ານັ້ນເນາະ ພາສປອດເຮົາກໍມີ ຫຍັງເຮົາກໍມີ ສຳໄປຫຼິ້ນໄປທ່ຽວ. ຢາກເຫັນໜ້າເຫັນຕາ ຄັນຢາກເຫັນ ເຫັນຊື່ໆ ເງິນບໍ່ມີຈັກກີບແທ້ ຂ້ອຍໄປ ເປັນບ້າບໍ່? ເງິນໃນຖົງຕົວເອງ. ໃຫ້ຍ່າງໄປບໍ່ຊະເນາະ. ໂອ້ຍ ເຊົາແມ້. ບໍ່ມີໃຜເອົາ ກໍບໍ່ຕ້ອງເອົາມັນເລີຍເນາະ ແບບນີ້. ໂດຍ ໂດຍ ໂດຍ. ຜູ້ບ່າວທາງໃດນະເອື້ອຍ? ຮະ? ຜູ້ບ່າວທາງໃດ? ຍັງບໍ່ທັນເວົ້າວ່າເປັນຜູ້ບ່າວເລີຍ ແບບຄືເອື້ອຍເວົ້າແຫຼະ ລົມມາຜ່ານໆ ແບບ ຄືຄົນບໍ່ຈິງຫັ້ນນະ ແບບມັນບໍ່ໄດ້ມັກ ມັນບໍ່ໄດ້ອີ່ຫຍັງຫັ້ນນະ ແບບມັນບໍ່ໄດ້ຄືຄົນຈີບກັນ ເຂົ້າໃຈບໍ່? ຢາກຄືແບບວ່າ ຄົນຢາກລົມແກ້ເຫງົາຊື່ໆ ເວລາວ່າງ ແບບເຂົາບໍ່ມີວຽກບໍ? ຂ້ອຍຖາມ ຂ້ອຍເປັນຄົນມີວຽກ ເວລາເປັນເງິນເປັນຄຳດ້ວຍ ວ່າງ່າຍ. ອ້າວ ກາງຄ່ຳກາງຄືນນີ້ຂ້ອຍວ່າງຢູ່ແລ້ວ ຄືຫຼັງຈາກ 7 ໂມງໄປແລ້ວນີ້ຂ້ອຍກໍວ່າງ ຂ້ອຍເຮັດຢູ່ເຮັດກິນ ແຕ່ງຢູ່ແຕ່ງກິນໃຫ້ພໍ່ຂ້ອຍແລ້ວ ໃຫ້ລູກຂ້ອຍແລ້ວນີ້ຂ້ອຍກໍວ່າງ. ໂດຍ ກໍໂທມາແຊັດມາລົມມາຄຸຍ ຊິເປັນຫຍັງເນາະ ປະມານ 7 8 ໂມງ 9 ໂມງຂ້ອຍກໍນອນນີ້ ອ້າວ ກໍຊິເປັນຫຍັງແຫຼະ ຄັນວ່າເຈົ້າວ່າເຈົ້າມັກເຈົ້າຈີບດີຫະ ອັນນີ້ແບບຄ້າຍໆວ່າຢາກຄືແບບລົມແກ້ເຫງົາ ແບບປະເພດງົມລົມແກ້ເຫງົາ ແຕ່ບໍ່ຢາກລົງທຶນ ເຂົ້າໃຈບໍ່? ແບບວ່າບໍ່ມີຫຍັງເຮັດ ບໍ່ມີຫຍັງເຮັດ ເມື່ອຍເຫງົາແລ້ວກໍໂທມາລົມ. ແບບປະເພດເລື່ອຍເປື່ອຍຫັ້ນນະ ເຮົາບັດຄົນທຳມາຫາກິນເນາະ ບໍ່ວ່າດອກ ຄືປຽບທຽບເອົາ ຄືຂ້ອຍມັກເຈົ້ານີ້ ຂ້ອຍຄິດຢາກລົມເຈົ້ານີ້ ໄດ້ບໍ່ໄດ້ກໍຢ່າ ຄວາມສຸກຂອງຂ້ອຍ ຂ້ອຍໄດ້ໃຫ້ເນາະ ແຕ່ກໍບໍ່ໄດ້ເຖິງຂັ້ນກັບວ່າເຮົາຊິທຸກຍ້ອນຫັ້ນນະ ແມ່ນບໍ່? ໂດຍ ສົມມຸດ 2-3 ພັນ ພາລູກໄປກິນຊີ້ນດາດເດີ ພານັ້ນນີ້ເດີ ຊື້ໂນ່ນຊື້ນີ້ສູ່ລູກກິນ ເຮົາກໍມີຄວາມພູມໃຈເລີຍເດ້ ແມ່ນບໍ່? ໂດຍ ທັງໆທີ່ວ່າເງິນນັ້ນເຮົາກໍມີຢູ່ ບໍ່ມີ. ແຕ່ຄົນທີ່ມາລົມເຮົານີ້ ເຮົາກໍຢາກໃຫ້. ສົມມຸດນີ້ເຈົ້າກໍມີຢູ່ແລ້ວນີ້ ເອົາ ເງິນຄຳເຈົ້າກໍມີ ແຕ່ຂ້ອຍມັກເຈົ້ານີ້ ຂ້ອຍເຕັມໃຈ ຂ້ອຍຢາກໃຫ້ເຈົ້ານີ້ ວັນໜຶ່ງເຈົ້າກໍຕ້ອງມີຄວາມຮູ້ສຶກດີໃຫ້ຂ້ອຍ ແມ່ນລະຫວາ? ໂດຍ ບໍ່ມີໃຜຄຳວ່າພໍເງິນດອກເນາະ. ໂດຍ ແມ່ນ ແນ່ນອນ ຕົວນີ້. ເຖິງຂ້ອຍມີ ຊິວ່າແນມເຫັນຂ້ອຍວ່າ ລາວກໍມີ ລາວຢາກກິນລາວກໍຊື້ກິນ. ອ້າວ ຂ້ອຍກໍຢາກ ເຂົາກໍບໍ່ປ່ອຍຂ້ອຍຫິວຢູ່ ກໍຊື້ກິນ. ຢາກກໍຊື້ກິນເນາະ. ແຕ່ວ່າເຈົ້າຢາກລົມຂ້ອຍນີ້ນະ ເຈົ້າຢາກຈີບຂ້ອຍນີ້ນະ ເຈົ້າມີຢູ່ບໍ່ໃບເບີກທາງໃຫ້ຂ້ອຍຫະ? ເຈົ້າຊິມາອ້າງຂ້ອຍວ່າເຈົ້າມີລົດເທົ່ານັ້ນຄັນເທົ່ານີ້ຄັນ ຂອງເຈົ້າເດ້ ບໍ່ແມ່ນຂອງຂ້ອຍ. ເຈົ້າບໍ່ໄດ້ໃຫ້ຂ້ອຍ. ແຕ່ມາບອກໃຫ້ຮູ້ຢູ່ຊີ້ເນາະ ວ່າມີລົດເທົ່ານັ້ນຄັນ ເຮືອນເທົ່ານັ້ນຫຼັງນີ້ເນາະ. ແມ່ນນະ ມັນຂອງເຈົ້າ ຂ້ອຍບໍ່ໄດ້ກິນບໍ່ໄດ້ຫຍ້ຳຫຍັງນຳເຈົ້າໄດ໋. ສົມມຸດວ່າປຽບທຽບວ່າ ຢາກມາຫຼິ້ນມາທ່ຽວ ຂ້ອຍຍັງບໍ່ໄດ້ໄດ້ອີ່ຫຍັງຈາກເຈົ້າດອກ ຂ້ອຍກໍຍອມຄືກັນ. ແມ່ນເນາະ ຢາກລົມຫຼິ້ນໆ ຢາກລົມແກ້ເຫງົາຊື່ໆ ມັນກໍບໍ່ໄດ້. ຄົນເຮົາກໍໃຫຍ່ແລ້ວເນາະ ໃຫຍ່ແລ້ວ ສຳວ່າເຮົາບໍ່ແມ່ນເດັກນ້ອຍໄວລຸ້ນ ຊິມາຢາກຕົວະຢາກຕົ້ມຄົນ. ຖ້າວ່າມີຄົນທີ່ແບບວ່າພ້ອມເຂົ້າມາຫາເອື້ອຍ ພ້ອມຊັບພອດ ເອື້ອຍກໍຊິເອົາບໍ່? ເອົາ. ເອົາແທ້ບໍ່ເອື້ອຍ? ເອົາແທ້ ຄັນຍັງ ແຕ່ວ່າຕ້ອງລົມເບິ່ງກ່ອນໃດ໋. ຈັກເດືອນ? ກໍບໍ່ເຫິງ ບໍ່ເຫິງ ຄວາມເຂົ້າໃຈມັນບໍ່ໄດ້ດົນ. ໂດຍ ເຈົ້າຊັບພອດຂ້ອຍ ຂ້ອຍກໍເບິ່ງໃບເບິ່ງທາງເຈົ້າສ່ຳນັ້ນແຫຼະ ມັນບໍ່ດົນດອກ. ຄືເຮົາກໍອາຍຸຫຼາຍແລ້ວເນາະ ລົມກັນ ໜຶ່ງມາເຮົາກໍ ໜຶ່ງມາເຮົາຢູ່ໂຕແລ້ວ ການຫຼິ້ນການທ່ຽວເຮົາກໍຫຼິ້ນທ່ຽວພໍແລ້ວ. ໂດຍ ແຕ່ໜຶ່ງມາ ສອງມາລູກເຮົາເລີ່ມໃຫຍ່ແລ້ວ ເຮົາກໍຢາກໄດ້ຄົນທີ່ມາສົ່ງເສີມເຮົາ ຊັບພອດເຮົາ. ສົມມຸດວ່າ ເອົ້າ ເຈົ້າເຖົ້າເຈົ້າໂອ້ເນາະ ເຈົ້າຢາກໄດ້ຄົນດູແລ ເຮົາກໍຜ່ານປະສົບການຈຸດໆນັ້ນມາຢູ່ແລ້ວ ເຮົາເຄີຍລ້ຽງຄົນແກ່ຄົນສູງອາຍຸເນາະ ບໍ່ຈຳເປັນວ່າຕ້ອງມີເຊັກຕະຫຼອດ. ເຮົາຢຸດຢູ່ແລ້ວເດ້ ເຮົາສ່ຳນີ້ແລ້ວ. ໂດຍ ກະແດມເຈົ້າຈິງໃຈຫັ້ນນະ ຢ່າແຕ່ເລາະໆແລະໆ ຄ້ານ ຢ້ານແຕ່ເຈົ້າບໍ່ຈິງໃຈຕົວນີ້ເນາະ. ແມ່ນ ບາງເທື່ອກໍຢາກລົມໄປລ້າໆ ຢາກລົມເລື້ອຍໆ ເຮົາພັດ ບາງເທື່ອກໍມັນມີເດ້ ບາງຄົນຫາເວົ້າອັນນັ້ນນີ້ເນາະ ອັນລົມໄປ 1 ປີແລ້ວ ຂ້ອຍມີເງິນກ້ອນ ຂ້ອຍຊິໃຫ້ເຈົ້າ ບັດແລ້ວແລ້ວໄດ໋ ບັດນີ້ເຮົາກໍ ມັນເຖິງຈຸດໆນັ້ນມັນບໍ່ໄດ້ ແຕ່ປາກທ້ອງເຮົາກິນທຸກໆມື້ເນາະ ບັດເຕີມເງິນເຮົາຕ້ອງເຕີມທຸກເດືອນ. ໂດຍ ລູກເຮົາຕ້ອງກິນທຸກມື້ ເຈົ້າຊິມາຈອບໃຫ້ແບບນັ້ນບໍ່ໄດ້ ຕົກລົງແລ້ວຂ້ອຍຊິໃຫ້ເຈົ້າໂລດ. ໂອ້ຍ ມີແຕ່ລົມປາກຂາຍຝັນເອົາເດີ ຂ້ອຍວ່າ. ບາດເຮົາເຊົາລົມໄປເນາະ ທີ່ຜ່ານມາເນາະ ເຮົາເຊົາລົມໄປ 2 ເດືອນ ແບບມີເງິນແລ້ວ 100,000 ບາດ ເທົ່ານັ້ນບາດ ອ້າວ ໃຫ້ເຈົ້າຮັ່ງຊະຕົວະ ຕອນລົມກັບຂ້ອຍມີແຕ່ທຸກກັບຍາກ ແມ່ນລະຫວາ? ບໍ່ມີເງິນ ໃຫ້ເຈົ້າຮັ່ງຊະຊະ. ຂ້ອຍກໍວ່າແນວນີ້ ເຊົາລົມກັບຂ້ອຍມີເງິນທັນທີ ໃຫ້ເຈົ້າຮັ່ງຊະເດີ ຂ້ອຍວ່າ. ບໍ່ເອົາ ຂ້ອຍວ່າ ໃຫ້ເຈົ້າຮັ່ງຊະ ຂ້ອຍວ່າ. ສະໄຕລ໌ແບບເຂົາມາລົມເຮົາແລ້ວ ບາດນີ້ຈົນກັບເຮັດໄດ້ ເຈົ້າຈັ່ງໄດ້ເຈົ້າກັບຄືນມາ ເອົາ ເຈົ້າລອງໂອນມາເບິ່ງ 30,000 ຂ້ອຍວ່າ ຄັນເຈົ້າມີເງິນຮອດ 100,000 ບາດ. ເຈົ້າຢາກເຫັນໜ້າເຂົາບໍ່ໄດ້ຍາກ. ແລ້ວເພິ່ນວ່າແນວໃດບາດນີ້? ນັ້ນ ເຮັດມິດຈີຫຼີ ບັດຢາກລົມ ຢາກຂາຍຝັນໄປເລື້ອຍໆ ຂ້ອຍບໍ່ໄດ້ວ່າງ ຂ້ອຍວ່າ. ໂດຍ ຂ້ອຍຄົນສ່ຳນີ້ແລ້ວ ຂ້ອຍຄົນທຳມາຫາກິນ ຂ້ອຍວ່າ ຢ່າມາຂາຍຝັນນຳຂ້ອຍ. ເຂົາບອກຕົງເລີຍໄດ໋. ເອົາແຕ່ຄຳເວົ້າມາຊື່ໆເນາະ. ເອີຍ ຂ້ອຍກໍເວົ້າໄດ້ຄືກັນ. ອ້າວ ເງິນຂ້ອຍມີຢູ່ 2 ລ້ານບາດ ຂ້ອຍກໍເວົ້າໄດ້ ແມ່ນບໍ່? ກໍມີເງິນຢູ່ເຕັມຕູ້ກໍເວົ້າໄດ້. ໂອ້ຍ ຈັກຂ້ອຍເຫັນນຳເຈົ້າຫຼືບໍ່? ຂ້ອຍພັດໄດ້ໃຊ້ນຳເຈົ້າ ສົມມຸດ. ໂດຍ ແມ່ນ ເດີມາ ໄປຖ່າຍລົດຄັນໃດກໍໄດ້ ແມ່ນບໍ່? ໂດຍ ໂອ້ຍ ເປັນບ້າບໍ່ ຂ້ອຍວ່າ. ຂ້ອຍບໍ່ໄດ້ໂງ່ປານນັ້ນ. ແມ່ນຄວາມເອື້ອຍເວົ້າຫັ້ນແຫຼະເນາະ. ເອົາ ອັນນີ້ເວົ້າເລື່ອງຈິງໃດ໋ ແມ່ນ ເວົ້າເລື່ອງຈິງເນາະ ບາງຄົນ ສຳລັບບາງຄົນ ໂດຍ ທີ່ບໍ່ຈິງໃຈ ບາງຄົນ ເພິ່ນກໍເວົ້າຊື່ໆ ເຮົາກໍບໍ່ເໝົາລວມເນາະ ບາງຄົນ ຄືເຮົາ ເຮົາພັດຄົນເວົ້າແທ້ພັດເຮັດຈິງເຮົາ ໂດຍ ມີກໍຄືມີ ບໍ່ມີກໍມີ ມີກໍມີໃນສ່ວນຂອງເຮົາ ແຕ່ວ່າເຮົາກໍຢາກໄດ້ຄົນມາສົ່ງເສີມເຮົາແມ່ນບໍ່? ແມ່ນຢາກໄດ້ຄົນມາໃສ່ເຮົາ ສົມມຸດວ່າແມ່ນຢູ່ ຂ້ອຍກໍຢາກມີຄົນລ້ຽງເບິ່ງດູແລຂ້ອຍຍາມເຖົ້າຍາມແກ່ ເອົາເບິ່ງໄດ້ ໂດຍ ແຕ່ໃບເບີກທາງເຈົ້າກໍຕ້ອງມີ ເຮົາກໍຜ່ານມາຈຸດໆນີ້ແລ້ວ ແຕ່ເຈົ້າ ສົມມຸດວ່າເຈົ້າເຈັບເຈົ້າປ່ວຍ ເງິນເຈົ້າ ເຈົ້າກໍຍັງໄດ້ຈ້າງຄົນມາເບິ່ງເຈົ້າຢູ່ດີ ແມ່ນລະວະ? ແມ່ນໆ ປຽບທຽບແບບນັ້ນຊະ ໂດຍ ແຕ່ການທີ່ເຮົາຢູ່ກັນດູແລກັນໄປມັນກໍດີກວ່າ ແມ່ນລະວະ? ໂດຍ ເຮົາກໍສ່ຳນີ້ແລ້ວ ຄຸຍ 2-3 ເດືອນ ມາຂໍເອົາບໍ່? ຫື? ເອົາບໍ່ເອື້ອຍ? ຄຸຍປະມານ 2-3 ເດືອນແບບນີ້ຫັ້ນນະ ເຮົາກໍເບິ່ງກ່ອນວ່າຄົນທາງໃດແຫຼະ ເງິນຫາ ເອົາເວົ້າຕົງໂລດເດີ ແຕ່ເງິນຫາຊິສາມາດລ້ຽງເຂົາໄດ້ຢູ່ບໍ່ ແລະເພື່ອເຮົາເລັກນ້ອຍກໍຢ່າມັນ ໂດຍ ແຕ່ຕົວເຂົາເອງຫາ ເຂົາເອົາຕົວເອງລອດຢູ່ບໍ່? ໂດຍ ປຽບທຽບແບບຊີ້ຊະ ຄືຄົນກິນເງິນເຖົ້າເງິນໂອນີ້ ເຂົາລ້ຽງເຂົາໄດ້ຢູ່ແລ້ວ ໂດຍ ໂດຍ ເດືອນເຮົາເດືອນບໍ່ຫຼາຍກໍຢ່າ 400-500 700-800 ກິນຢູ່ເຮົາ ດູແລເນາະ ເວົ້າຊັ້ນຊະ ໂດຍ ການດູແລເຊິ່ງກັນແລະກັນ ບໍ່ໃຫ້ເດືອດຮ້ອນວ່າຊັ້ນຊະ ບໍ່ຈູເດືອນຈູເດືອນເຮົາຢູ່ ຍາມເຮົາໄປໄປ ຍາມເຮົາຫາເຮົາກໍຫາ ໂດຍ ເຮົາກໍເອົາໄດ້ ບາງຄົນພັດໂປະມາ 2-3 ເດືອນ ຂ້ອຍມີແຕ່ເງິນແຕ່ງເຈົ້າ ບັດສຸດແລ້ວ ຢູ່ກໍ ເລື່ອງຫາຢູ່ຫາກິນ ໃຜກໍບໍ່ປ່ອຍຕົວເອງອຶດຫິວດອກເນາະ ກໍຫາ ໂດຍ ເຮົາກໍອາຍຸສ່ຳນີ້ແລ້ວ ຖາມວ່າເລືອກຫຼາຍບໍ່? ເລືອກ ເອື້ອຍເລືອກ ເອື້ອຍເລືອກ ໂດຍ ເລືອກຄົນທີ່ດູແລເຈົ້າຂອງໄດ້ ແລ້ວຈັ່ງມາດູແລເຮົາ ແນ່ນອນແຫຼະ ແລະເຮົາກໍໃຫ້ຄວາມຕອບແທນວ່າ ເປັນເຫື່ອເປັນແຮງເນາະ ດູແລກັນໄປ ໂດຍ ເລື່ອງຂອງການຢູ່ການກິນ ການດູແລຜູ້ສູງອາຍຸ ຜູ້ສູງໄວ ເຮົາກໍຜ່ານມາໝົດແລ້ວ ເຮົາສ່ຳນີ້ແລ້ວຫັ້ນນະ ໂດຍ ຖາມວ່າໂຕເຮົາເອງຫັ້ນ ເຖິງເຮົາບໍ່ມີໃຜ ເຮົາກໍສາມາດຮັບຈ້າງລ້ຽງປາກລ້ຽງທ້ອງເຮົາໄດ້ຢູ່ແລ້ວ ເດືອນລະ 10,000-20,000 ນະ ໂດຍ ຂັ້ນຕ່ຳເດ້ ແບບຢາກຖາມແບບວ່າ ຖ້າແບບເພິ່ນເຂົ້າສະເໜີດູແລເຮົານະ ແບບເປັນລາຍຈ່າຍລາຍເດືອນນີ້ນະ ເດືອນເທົ່າໃດເອີ້ນ ຈັ່ງຊິກຸ້ມເຮົາໃນການດູແລລູກນີ້ນະ? ກຸ້ມການດູແລລູກຫະ? ແມ່ນ ເອົາຕົງໆເລີຍ ເຮົາກໍບໍ່ໄດ້ວ່ານັ້ນວ່ານີ້ ວ່າຊິໂຍນບາບໃຫ້ເຂົາຜູ້ດຽວເນາະ ໂດຍ ເອົາຢ່າງຕ່ຳນີ້ ເອົາເດືອນລະ 10,000 ນີ້ ເດືອນລະ 10,000 ນີ້ເນາະ ແຕ່ວ່າຖາມວ່າພໍບໍ່? ບໍ່ພໍ ແຕ່ເຮົາກໍຕ້ອງຫາ ໂດຍ ເຮົາກໍດີໃຈແລ້ວສ່ຳນັ້ນນະ ແຕ່ເລື່ອງສ້າງສາເຮັດຫັ້ນເຮັດນີ້ກະຈັ່ງວ່າກັນ ໂດຍ ອັນນີ້ເຮົາດີໃຈເລີຍໄດ໋ສ່ຳນີ້ນະ ໂດຍ ແບບວ່າເຂົ້າມາເຮົາຢາກເປັນຄອບຄົວດຽວກັນເນາະ ເປັນວ່າເພິ່ນກໍຕ້ອງດູແລວ່າງ່າຍກັນເນາະ ຂັ້ນຕ່ຳແຫຼະຫັ້ນນະ ວ່າຊັ້ນຊະ ໂດຍ ໂອ້ ປະມານນີ້ກໍຖືວ່າໄດ້ຢູ່ເນາະ ໃຫ້ມັນພໍບໍ່? ບໍ່ພໍ ແຕ່ເຮົາກໍທຳມາຫາກິນໄດ້ຢູ່ເດ້ ໂດຍ ແບບ ຈັ່ງນັ້ນກໍມາສົມທົບໃສ່ກັນເນາະ ແມ່ນ ມາພໍໄດ້ມາຕື່ມກັນຫັ້ນນະ ແຕ່ວ່າເຂົ້າມາເປັນຄອບຄົວເຮົາແລ້ວກໍ ຖາມວ່າ ຕ້ອງເອື້ອເຟື້ອກັນເນາະ ແມ່ນ ເອື້ອເຟື້ອເຜື່ອແຜ່ກັນ ແຕ່ວ່າບໍ່ໃຫ້ຂາດໄດ້ບໍ່ ສ່ຳນີ້ນະ ໂດຍ ໂອ້ ບາງເທື່ອກະຄືເຮົາຢາກເຮັດຢາກສ້າງນັ້ນນັ້ນນີ້ ຈັ່ງວ່າກັນ ລົມກັນອີກຫັ້ນນະ ສົມມຸດ ໂດຍ ຄັນຢູ່ກັນໄປແລ້ວ ດູແລກັນໄປແລ້ວ ຄັນຄົນເຂົາທີ່ມີພ້ອມແລ້ວຫັ້ນນະ ເງິນ 30,000 ຫັ້ນທຳມະດາສຳລັບເຂົາໃດ໋ ຕໍ່ເດືອນເນາະ ມັນ ຕໍ່ເດືອນທຳມະດາໃດ໋ ແຕ່ວ່າຖ້າຊິເຮັດຊິສ້າງ ເຂົາຕ້ອງມີເງິນເກັບຢູ່ແລ້ວ ໂດຍ ຄືຂ້ອຍນີ້ຄືກັນ ຄັນຊິເຮັດຊິສ້າງ ເຮົາຕ້ອງມີເງິນໄວ້ຢູ່ແລ້ວ ໂດຍ ໂດຍ ແມ່ນໆ ປຽບທຽບ ຄືຄວາມໝາຍວ່າເນາະ ເອົາ ກໍປຽບທຽບຊະ ຄືເຮົາຢາກມີລູກນີ້ ເຮົາຕ້ອງວາງແຜນໄວ້ແລ້ວໃດ໋ ຄືເອື້ອຍນີ້ຕ້ອງວາງແຜນໄວ້ແລ້ວ ເງິນຄອດ ເງິນລ້ຽງລູກ ຊ່ວງພັກຟື້ນ ເອື້ອຍຕ້ອງຕຽມໄວ້ໃດ໋ ຕ້ອງມີກ່ອນເນາະ ແມ່ນ ສຳລັບເອື້ອຍ ສຳລັບຄົນອື່ນເອື້ອຍບໍ່ຮູ້ ໂດຍ ເພາະເຮົາເຄີຍທຸກເດ້ ເຮົາເຄີຍລຳບາກ ແລ້ວເຮົາຕ້ອງຈັດການຕົວເອງໃຫ້ມັນຢູ່ລອດ ແມ່ນແຫຼະ ຕົວນີ້ເຮົາກໍຕ້ອງມີໄວ້ກ່ອນ ວ່າງ່າຍໆ ມີໄວ້ກ່ອນ ມີໄວ້ກ່ອນ ໃຜບໍ່ເວົ້າວ່າເງິນບໍ່ສຳຄັນ ສຳຄັນ ເງິນແຫຼະ ຢູ່ນຳເງິນແຫຼະ ຄັນບໍ່ມີເງິນແລ້ວກໍຜິດກັນ ແມ່ນຢູ່ ຄັນມີເງິນແລ້ວກໍອ່ອນເນາະອ່ອນແນະໄປໃສນຳກັນກໍໄດ້ ແມ່ນຄວາມເອື້ອຍເວົ້າຫັ້ນແຫຼະ ສຳຄັນຢູ່ ແຕ່ຊິເວົ້າບໍ່ສຳຄັນ ແຕ່ຖາມວ່າຄວາມຮັກມັນກໍສຳຄັນ ແຕ່ວ່າຄວາມດູແລ ຄວາມຈິງໃຈນະ ມັນກໍມີ ເຮົາກໍຢູ່ໂຕສ່ຳນີ້ແລ້ວ ໂດຍ ຄືບາງຄົນພັດ ໂອ້ຍ ຫາແຕ່ຜູ້ແຊບຜູ້ສາວ ກໍສາທຸເນາະ ກໍບຸນໃຜບຸນມັນ. ໂດຍ ຢາກໄດ້ຄົນຈິງຈັງຕ້ອງມາຫາເອື້ອຍເນາະ ພ້ອມສະຫຼະໂສດ. ພັດຕິອີກແລ້ວ ໂອ້ຍ ເຖົ້າແລ້ວ ເຂົາວ່າ ເຖົ້າແລ້ວກໍຄືບາງຄົນກໍເອົາສົມເຖົ້າຫັ້ນແຫຼະເນາະ ວ່າພື້ນນະ ຄົນເຮົາ. ເຫຼືອສະເໝີຍັງບໍ່ທັນເຖົ້າ. ຄັນເດັກເລັກເດັກນ້ອຍ ໄວຫຼອກໄວລຸ້ນກໍມີຢູ່ ຄຳວ່າລົມກະເຮົາມັນພັດ ຄືເອື້ອຍເວົ້າແຫຼະ ມັນມີແຕ່ຕົວກັບຫົວໃຈ ມັນກໍຢາກຍາກໃດ໋ ເຮົາລ້ຽງລູກເຮົາກໍພໍແຮງແລ້ວຫັ້ນນະ. ແມ່ນໆ. ໂດຍ ຄ່າດອງເອື້ອຍແພງບໍ່ສາ ສາມີອີກຮອບນີ້ນະ? ບໍ່ແພງນະ ເອົາການສົ່ງຍື່ນກ່ອນນະ ເອົາການໃບເບີກທາງສາກ່ອນ. ບາງເທື່ອ ຫ້ວຍ ເອົາແຕ່ຄ່າບ້ານເມືອງ ຮີດຄອງປະເພນີ ກະດູແລກັນໄປ ກະມີໃດ໋ ບາງເທື່ອມັນ ເຮົາກໍບໍ່ໄດ້ວ່າຕິຮີ ເວົ້າເລື່ອງການດູແລເນາະ. ແມ່ນ ດູແລເບື້ອງຕົ້ນກ່ອນເນາະ ວ່າງ່າຍ ດູແລເບື້ອງຕົ້ນກ່ອນ ໃບເບີກທາງເບື້ອງຕົ້ນກ່ອນ ຈັ່ງວ່າ ສະໄຕແບບວ່າ ເຮົາປູກຕົ້ນເຂົ້າມາແລ້ວ ໝາກມັນຊິດົກບໍ່ນັ້ນແຫຼະເນາະ. ແມ່ນໆ. ດູແລກັນໄປ ບາງທີເບິດ ຄັນວ່າເພິ່ນວ່າ ເຈົ້າດູແລຂ້ອຍໄດ້ສ່ຳນີ້ ຄ່າສິນສອດເຈົ້າຢາກໃຫ້ກຽດຂ້ອຍສ່ຳໃດ ວ່າໃຫ້ຂ້ອຍມີກຽດບໍ່ ຫຼືບໍ່ໃຫ້ຂ້ອຍມີກຽດ ກໍສຸດທີ່ເຈົ້າ. ຄັນເຈົ້າຄິດວ່າຂ້ອຍບໍ່ມີກຽດ ເຈົ້າກໍວາງໂລດ. ຄັນເຈົ້າວ່າຂ້ອຍນີ້ ຍົກຍ້ອງວ່າຂ້ອຍນີ້ມີກຽດສ່ຳນີ້ສ່ຳນີ້ ເງິນຄຳເຂົາກໍມີສ່ຳນີ້ສ່ຳນີ້ ເຮົາກໍຢາກໃຫ້ເພີ່ມເຂົາສ່ຳນີ້ສ່ຳນີ້ ກໍສຸດແລ້ວແຕ່ເຈົ້າ ແມ່ນລະວະ? ໂດຍ ແມ່ນໆ. ບໍ່ເອົາເງິນນ້ອງແຕ່ງນ້ອງແລ້ວບໍ່ເອົາ. ໂດຍ ໂດຍ. ຄັນເງິນນ້ອງແຕ່ງນ້ອງແລ້ວ ເອົາບັກຫຼ້າຂັບໂລດ. ເນາະ ມັນຕ້ອງ ກະຢ່າແຫຼະ ສ່ຳນັ້ນແຫຼະ ເຮົາກະສ່ຳລູກສ່ຳຫຼານແລ້ວ ເຮົາກໍບໍ່ຢາກໄດ້. ໂດຍ ໂດຍ. ອາຍຸສ່ຳນີ້ແລ້ວ ຢູ່ໂຕແລ້ວ. ໂດຍ. ແນວໃດກໍຢ່າ ເຮົາກໍຢາກໄດ້ຄົນທີ່ມາດູແລສົ່ງເສີມເຮົາແດ່ວ່າຊັ້ນຊະ ລູກເຮົາກະໃຫຍ່ ເລີ່ມໃຫຍ່ແລ້ວເດ້. ເລີ່ມເປັນສາວເປັນບ່າວແລ້ວ. ແມ່ນ. ເຮົາກໍເລີ່ມໄປໃສມາໃສກໍເລີ່ມສະດວກແລ້ວເດ້. ໂດຍ. ກໍຄືເວົ້າລະ ການໄປຫຼິ້ນໄປທ່ຽວເອື້ອຍບໍ່ໄດ້ຍາກ ຄັນໄດ້ມີໃບເບີກທາງ. ແນ່ນອນເນາະ. ພ້ອມໄປເນາະ. ໂອ້ຍ ໄດ້ເບິດ ສະບາຍ. ຂໍແຕ່ວ່າເຮົາຊິໄປ ທິດໜຶ່ງບໍ່ ສອງທິດນະ ເຮົາເອົາໄວ້ເງິນໃຫ້ລູກເຮົາຊື້ຂອງຢູ່ຂອງກິນ. ໂດຍ. ໂດຍ. ຄັນບໍ່ມີກໍໃຫ້ໄປກໍຍອມເລີຍເນາະ. ຈະຊິໄປແນວໃດເນາະ. ໄປຄືກັນລະ ສູ່ເຈົ້າຄືກັນ ສູ່ເຈົ້າຊິໄປບໍ່ ບໍ່ມີນົມໃຫ້ລູກເຈົ້າ. ແນ່ ໄປບໍ່ຫັ້ນ? ກໍບໍ່ໄປແລ້ວເນາະ ຕອນນີ້ກໍແນ່ນອນເລີຍທຸກຄົນເລີຍ. ໂດຍ ໂດຍ. ທີ່ເອື້ອຍເວົ້າມາກໍແມ່ນຂອງເອື້ອຍເບິດຫັ້ນແຫຼະ ມື້ນີ້ນະ. ຮະ? ວ່າທີ່ເອື້ອຍເວົ້າມານີ້ກໍແມ່ນເບິດຫັ້ນແຫຼະ. ວ່າໂທ ບໍ່ ລູກຄ້າບໍ່? ລູກຄ້າເຂົ້າບໍ່ບັດນີ້? ໂທມາຖາມບໍ່? ຮັລໂຫຼ. ເຂົາລົດບໍ່ໄດ້ຮະ? ຮະ? ເຫັນແນວເຮຍຢູ່ບໍ່ໃນຮ້ານເລີຍ? ຢາສູບເຈົ້າເດ້ອ້າຍ ເຈົ້ານອນຢູ່ເຮຍຢູ່ໃນຕຽງ ສາຜົມມາເອົາໂລດເດີ. ລູກຄ້າມາຍ້ອມຜົມເລີຍ ຢາສູບເຮຍ. ໂອ້ ໂທມາຕາມເນາະ. ເອົາ ເຮຍຫຍັງກໍຍັງໃນຮ້ານເອື້ອຍຫະ ບໍ່ຍາກ. ຮັບຍ້ອມຜົມນຳບໍ່? ຍ້ອມຜົມຜູ້ຊາຍ ຍ້ອມຜົມຜູ້ຊາຍມີຍ້ອມ ແຕ່ບໍ່ໄດ້ຕັດ. ຍ້ອມໄດ້ທຸກສີ. ໄດ້ທຸກສີເດ້ ສີເອື້ອຍບໍ່ໄດ້ອຶດ. ຖາມແລ້ວຕ້ອງຍ້ອມ. ຖາມແລ້ວຕ້ອງຍ້ອມເດີ ໄດ້ທຸກສີ ສີເອື້ອຍບໍ່ໄດ້ອຶດ. ຊິຍ້ອມເຂົ້າສົງການນີ້ນະວະ. ຢາກໄດ້ສີຂຽວ ສີຟ້າ ສີຫຍັງ ມີສີມ່ວງ ມີເບິດຫັ້ນເດ້. ໂດຍ ໂດຍ. ຄົບສີເນາະເນາະ. ສີຍືດ ງານຍືດສ່ວນຫຼາຍກະ ມີແຕ່ຕາມນັ້ນແຫຼະທຸກຄົນເນາະ ສຳລັບ FC ໜຸ່ມໄທໜຸ່ມລາວເນາະເນາະ ຢາກສ້າງຄອບຄົວ ຫຼືວ່າຢາກມີພັນລະຍາ ວ່າງ່າຍໆເນາະ ຄົນທີ່ຈິງໃຈ ຄົນທີ່ຈິງໃຈ ຮ້ອຍເນາະ ຮ້ອຍ ພ້ອມແລ້ວ ແລ້ວກະໃຫ້ເບິ່ງເຮົາຄັກໆກ່ອນເນາະ ໃຫ້ລ່ຳເບິ່ງວ່າ ໃນຄລິບເຮົາລົງແບບໃດແບບໃດ ສຶກສາຊະກ່ອນ. ໂດຍ. ແລ້ວອັນນັ້ນເຮົາຕ້ອງການໃບເບີກທາງກ່ອນ ເພາະເຮົາຄົນມີພາລະ ແລະຄົນກໍບໍ່ຄ່ອຍວ່າງ ແຕ່ກໍວ່າງຄຸຍຢູ່ ຍາມເຮົາກັບບ້ານເນາະ ກັບບ້ານ. ໂດຍ ແມ່ນແຫຼະ. ເຮົາຕ້ອງແຕ່ງຢູ່ແຕ່ງກິນເນາະ ເຮົາຄົນຫາເຊົ້າກິນຄ່ຳ. ໂດຍ. ໂດຍ ໂດຍ. ເຮົາຄົນຜູ້ດຽວ ບໍ່ແມ່ນຫຍັງ ພັດລ້ຽງພໍ່ແດ່ເດ້ ອາຍຸເພິ່ນກໍຫຼາຍແລ້ວ. ມັນບໍ່ມີຜູ້ຢູ່ນຳເພິ່ນ ເຮົາກໍໄດ້ແຕ່ງເຂົ້າແຕ່ງນ້ຳປົກກະຕິ. ໂດຍ. ເຮັດຢູ່ເຮັດກິນໄວ້ ບັດນີ້ລູກກະໄຄດອກໃຫຍ່ແລ້ວ ເຂົາກໍມີແຕ່ອຸ່ນໃຫ້. ສະບາຍເນາະ ລູກໃຫຍ່ແລ້ວ. ສາທຸບຸນ. ແຕ່ກີ້ກໍຄາວທຸກກໍບໍ່ເຫັນບໍ່ ຜູ້ໃຫຍ່ໃຈດີເພິ່ນກໍຊື້ລົດຖີບໃຫ້ ຊື້ອີ່ຫຍັງ ເນາະ ຊ່ວງນັ້ນ ໄດ້ຂີ່ໄປໂຮງຮ່ຳໂຮງຮຽນ ກໍສາທຸ ດຽວນີ້ເຂົາໃຫຍ່ແລ້ວ. ໂດຍ ໂດຍ ທາງຕິດຕໍ່ເອື້ອຍຍັງຄືເກົ່າລະວະ? ຄືເກົ່າ ເຟສລາຍຄືເກົ່າເນາະ ເຟສລາຍຄືເກົ່າ. ໂດຍ ທາງທີມງານເຮົາກໍຊິເອົາມາແຈກໃຫ້ທາງໜຸ່ມໆ ຄົນທີ່ຮັກຈິງຫວັງແຕ່ງເນາະເອື້ອຍເນາະ ເຂົ້າມາຫາກະທັງໃຈ ແລະກະທັງໃບນຳເນາະ ໃບນຳ ໃບແບບໃບກະທ່ອມກໍບໍ່ໄຫວ ທ່ອມກັບໃບຊານີ້ກໍບໍ່ໄດ້ກິນໄດ໋ ກິນບໍ່ເປັນ ຄັນຕົ້ມໃສ່ໄກ່ເລີຍໄດ້ຢູ່ ໃບມີຫຼາຍເລີຍເນາະ. ອ່ະ ຕາມນັ້ນແຫຼະທຸກຄົນເນາະ ຈັ່ງໃດກໍເນາະ ລອງໂອ້ລົມເບິ່ງ ດຽວມື້ໜ້າມາເດີເນາະ ດຽວນ້ອງໆຊິມາຫຼິ້ນນຳໃໝ່. ໂດຍ ມື້ນີ້ກໍຖືວ່າມາອັບເດດ ແຕ່ດົນບໍ່ໄດ້ມາຫາ ເດີນະ ກໍມາດຸໆແດ່ ດຽວມາພໍໄດ້ແຊວກັນຫຼິ້ນ ຍອດວິວບໍ່ຂຶ້ນກໍບໍ່ກ້າມາເລີຍເນາະ ມາຄືເກົ່າ ຄະແລມເອີຍ ອັນເປີດຮັບໃຫ້ມາ ມາໄດ້ຕະຫຼອດ. ໂດຍ ໂອເຄ ຂອບໃຈເດີເອີຍ ທີ່ມາລົມກັບນ້ອງໜຸ່ງນີ້ເນາະ. ໂດຍ ສະບາຍດີ ສະບາຍດີ ເຈົ້າ ສະບາຍດີ ສະບາຍດີ.